ແມ່ເຖົ້າເພິ່ນກຳລັງອັນໜໍ່ໄມ້ ຮອດເຂົ້າຊິກິນກໍຍັງບໍ່ມີ 20 ປາຍກວ່າລ້ານພຸ້ນລະ ຕອນນີ້. ຂອບຄຸນ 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 ມາຊ່ວຍແມ່ສ້າງ ຄັນບໍ່ໄດ້ຊ່ອງກໍເຂົ້າຄຸກເລີຍ. ແມ່ນ ລູກດີ. ເອົາ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບຕອນນີ້ຂ້ອຍກໍຢູ່ບ້ານປາລາຍເນາະ ເຮົາຊິພາທຸກຄົນໄປເບິ່ງອັນ ມີຄອບຄົວຜູ້ໜຶ່ງຄົນບ້ານເຮົາ ເພິ່ນຍ້າຍໄປຢູ່ບ້ານນີ້ເນາະ. ເຮົາຊິພາທຸກຄົນໄປເບິ່ງວິຖີຊີວິດຂອງເພິ່ນເປັນຈັ່ງໃດ ການໃຊ້ຊີວິດ ແລະກະການຢູ່ການກິນນີ້ແຫຼະ. ໄປທຸກຄົນ ໄປເບິ່ງນຳກັນ. ຕອນນີ້ເຮົາກັບບ່າວຫຍາບກໍຊິໄປຫາອັນເອື້ອຍຢູ່ນີ້ແຫຼະ ຄົນໝູ່ບ້ານບ້ານເຮົາເພິ່ນຍ້າຍໄປຢູ່ນີ້. ຊິພາທຸກຄົນໄປເບິ່ງການດຳລົງຊີວິດຂອງເພິ່ນເປັນຈັ່ງໃດຢູ່ໃນເຮືອນ ກໍຄືເອື້ອຍບົວ ຊື່ບົວເພິ່ນເນາະ ຫຼືວ່າເປັນຈັ່ງໃດການຢູ່ການອາໄສພວກເພິ່ນເນາະ. ຊິເຂົ້າໄປເບິ່ງຢູ່ທາງໃນພຸ້ນແຫຼະ. ເຮືອນເພິ່ນ ອັນນີ້ກໍຈະແມ່ນເຮືອນຄົວ ບ່ອນເຂົາເຈົ້າເຮັດກິນເນາະ. ຕອນນີ້ຂ້ອຍກໍຊື້ເຄື່ອງມາຝາກມາຕ້ອນເນາະ ເອື້ອຍບົວ ເພາະວ່າເຮົາກໍມາຄັ້ງແລກໃນຊີວິດ ມາເບິ່ງຄອບຄົວເພິ່ນເນາະ. ເຮົາຊິຊື້ຢູ່ນີ້ ເຄື່ອງຝາກກໍມີປະເພດໝີ່ນີ້ແຫຼະ ມີຈະແມ່ນ ມີປາກະປ໋ອງ ມີນ້ຳ ອັນນີ້ຊິມາຝາກໃຫ້ເພິ່ນເນາະ ນ້ຳຈິດນ້ຳໃຈເລັກນ້ອຍນີ້ແຫຼະ ເພາະວ່າເບິ່ງເພິ່ນດຳລົງຊີວິດແບບນີ້ກໍເລີຍຄິດເບິ່ງສົງສານເນາະ. ທາງໃນຈະມີໝີ່ອັນປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຫໍ່ ແລ້ວກະມີນ້ຳກະທິງແດງ ປາປ໋ອງທຸກຄົນເອີຍ ບໍ່ມີຫຍັງຫຼາຍທຸກຄົນ. ພາໄປເບິ່ງ ຈັ່ງໃດ ສະບາຍດີ ສະບາຍດີອ້າຍ ສະບາຍດີ ສະບາຍດີ. ໂອ້ ນັ່ງຄົບໜ້າຄົບຕາເລີຍເນາະ. ມາເບິ່ງບັນຍາກາດໃນເຮືອນ ອັນນີ້ຄືບ່ອນນອນຂອງເພິ່ນ. ວິຖີຊີວິດອ້າຍກັບເອື້ອຍນີ້ແຫຼະ ເອື້ອຍຫຼືວ່ານ້ອງເນາະ. ຖືກນ້ອງແຫຼະເຮົາ. ແມ່ນ ຖືກນ້ອງແຫຼະ ນ້ອງສາວ. ທາງນີ້ກໍຈະເປັນເຮືອນຄົວ ປົງອັນໜໍ່ໄມ້. ແມ່ເຖົ້າເພິ່ນກຳລັງອັນເຮັດກິນ ຕົ້ມໜໍ່ໄມ້ ໜໍ່ໄມ້ ກິນແຕ່ໜໍ່ໄມ້ເນາະ. ໜ້າຈະໄດ້ປະມານ 80 ປີແລ້ວເດ້. ແມ່ ແມ່ໄດ້ຍິນບໍ່? ແຕ່ລະມື້ກິນແຕ່ໜໍ່ໄມ້ເນາະ. ຫູໜວກ. ອໍ ບໍ່ໄດ້ຍິນເດ້ ເຮົາຖາມ ແມ່ລາວບໍ່ໄດ້ຍິນ. ເອົາ ບໍ່ເປັນຫຍັງ ສູ້ໆເດີແມ່ ສູ້ໆເດີແມ່ເອີຍ. ບ່ອນໄວ້ເຄື່ອງ ເຮົາໃສ່ກະດົງມັດເອົາ. ລົງຈາກເຮືອນໃຫຍ່ແມ່ນເຮືອນຄົວ ເພິ່ນກຳລັງຕົ້ມເຂົ້າ ຫຼືວ່າຂອງກິນ. ຕອນນີ້ພວກເຮົາກໍໄດ້ຂຶ້ນມານັ່ງຢູ່ເທິງເຮືອນຂອງອັນນ້ອງຊາຍ ຫຼືວ່າອ້າຍ ກໍບໍ່ແນ່ໃຈ. ສ່ວນຜູ້ນີ້ນີ້ເປັນນ້ອງ ເປັນນ້ອງ ແມ່ນ ເປັນນ້ອງ ເພາະວ່າເຮົາກໍຢູ່ບ້ານດຽວກັນ ຢູ່ບ້ານດຽວກັນ ແຕ່ວ່າເພິ່ນລົງມາຮັບຈ້າງຢູ່ນີ້ ແລ້ວກະມາສ້າງຄອບສ້າງຄົວຢູ່ນີ້ ກໍເລີຍວັນນີ້ແຫຼະມີໂອກາດເຮົາໄດ້ມາຢ້ຽມມາຢາມ ມາ ແມ່ນໆ ອັນທຳຄວາມຮູ້ຈັກອີກຄັ້ງ. ແມ່ນ. ແລະກ່ອນອື່ນໝົດນີ້ຢາກໃຫ້ອັນ ຖາມຊື່ນ້ອງສາວ. ແລະກ່ອນອື່ນໝົດນີ້ຢາກໃຫ້ທາງຄອບຄົວຂອງນ້ອງນີ້ແນະນຳຊື່ ເພື່ອໃຫ້ອັນນັ້ນ FC ໄດ້ຮູ້ຈັກ. ນ້ອງຊື່ບົວບໍ່? ຜູ້ນີ້ຊື່ບົວ. ອັນນີ້ກໍຊື່ບົວ ນ້ອງຄົນບ້ານເຮົາກັນເອງນີ້ແຫຼະ. ແມ່ນ. ແຕ່ວ່າເພິ່ນຍ້າຍໄປຢູ່ນີ້ເນາະ. ແມ່ນ. ໄປເອົາຜົວທາງນີ້. ແມ່ນ. ແລ້ວເປັນຈັ່ງໃດຫັ້ນ ບໍ່ສະບາຍບໍ່? ສະບາຍ. ປັນຫຍັງ? ສະບາຍແລ້ວ ເປັນໄຂ້ ເປັນໄຂ້ ເຈັບກະເພາະແດ່. ໂອ້ ເປັນໄຂ້ເຈັບກະເພາະ ໄຂ້ຈັກມື້? ໂອ້ ສີ່ຫ້າມື້ແລ້ວ. ສີ່ຫ້າມື້ ໄດ້ໄປກວດຢູ່ບໍ່? ບໍ່ໄດ້ໄປດອກ ບໍ່ມີເງິນບໍ່ມີຄຳ ຊິໄປແນວໃດໄດ້. ອໍ ໄດ້ຖ້າເບິ່ງ ຖ້າເບິ່ງຢູ່ນີ້ແຫຼະ ບໍ່ມີເງິນບໍ່ມີຄຳ. ແລ້ວລູກນີ້ຈັກຄົນລວມທັງໝົດ? ສາມ ສາມຄົນ. ຢູ່ໃນເຮືອນນີ້ຫົກຄົນລວມກັບແມ່ໃຫຍ່. ອໍ ແລ້ວອ້າຍຫຼືວ່ານ້ອງຊື່ຈັ່ງໃດ? ເອີ ຊື່ສົມຫວັງ. ຊື່ສົມຫວັງ. ນາງບົວກັບອັນທ້າວສົມຫວັງ ແລ້ວລູກສອງຄົນໄປໃສອີກຜູ້ໜຶ່ງ? ຜູ້ໜຶ່ງໄປທ່ຽວ. ໄປທ່ຽວ. ໂອ້ ລູກສາວເບິດສາມບໍ່? ລູກສາວເບິດ. ອໍ ລູກສາວເບິດສາມ. ແມ່ລູກສາວ. ອໍ ໄດ້ຮຽນໜັງສືຢູ່ບໍ່? ສອງຄົນຮຽນຢູ່. ອັນນີ້ຍັງບໍ່ທັນຮອດອາຍຸເນາະ. ອັນນີ້ຍັງບໍ່ທັນຮອດ 2 ປີ. ຮຽນ ປ.ກຽມ ຜູ້ໜຶ່ງ ອໍ ຮຽນ ປ.4 ປ.3 ປ.4 ນີ້ແຫຼະ. ແລ້ວຈັ່ງໃດການທຳມາຫາກິນນີ້ ດຳເນີນຊີວິດເປັນຈັ່ງໃດຂອງອ້າຍ ຫຼືນ້ອງ? ພໍຢູ່ພໍກິນຢູ່ບໍ່? ໂອ້ຍ ຕ້ອງບໍ່ມີສັ່ງຫັ້ນແຫຼະ ຮອດເຂົ້າຊິກິນກໍຍັງບໍ່ມີ. ໂອ້ ຍາກແຫຼະຢູ່ໃນເມືອງນີ້ ໃຄແນ່ຢູ່ບ້ານເຮົາອີກ ກິນມັນຕົ້ນນະ ຢູ່ບ້ານເຮົາ. ແມ່ນ. ບ້ານເຮົາກໍທຸກຄືກັນ. ຫາເງິນຫາຄຳກໍບໍ່ໄດ້ ໄປຮັບຈ້າງຮັບບາຍກໍບໍ່ມີໃຜເບິ່ງລູກຫຼານ. ແມ່ນ. ອໍ ມັນກໍຢູ່ແນວນີ້ແຫຼະ. ອໍ ແລ້ວເຮືອນທີ່ສ້າງອັນນີ້ນີ້ຈັກປີແຫຼະ? ໂອ້ 7 ປີແລ້ວ. 7 ປີ. ອັນນີ້ອີກບໍ່ດົນນີ້ກໍໜ້າຈະແມ່ນເພແລ້ວເຮືອນ. ໝົດແລ້ວ ຫາເງິນຄຳກໍບໍ່ມີ ຊິເອົາເງິນຢູ່ໃສ ຊິມາຊື້ຈັງກະສີໃສ່. ແລ້ວອາຊີບຫຼັກໆທີ່ອ້າຍເຮັດນີ້ ອາຊີບວຽກຫຍັງ? ຕ້ອງບໍ່ມີສັ່ງຫັ້ນແຫຼະ ມີແຕ່ຮັບຈ້າງຮັບບາຍແຫຼະ. ຮັບຈ້າງ. ດິນດອນກໍບໍ່ມີ. ອໍ ອ້າຍນ້ອງກໍບໍ່ມີ ມີແຕ່ຜູ້ດຽວຫັ້ນແຫຼະ. ອໍ ບໍ່ມີອ້າຍນ້ອງ. ບໍ່. ອໍ ແລ້ວພໍ່ແມ່ນີ້ຍັງຢູ່ບໍ່? ພໍ່ແມ່ ພໍ່ບໍ່ມີແລ້ວ ມີແຕ່ແມ່. ອໍ ຍັງແຕ່ແມ່ ເຖົ້າແລ້ວ. ອໍ ອາຍຸ 70 80 ແລ້ວ. ເປັນຕາຍຕົ້ນເນາະ. ແມ່ນ ການໃຊ້ແຮງມີແຕ່ຫາເຊົ້າກິນຄ່ຳເນາະ. ເອີ ນີ້ກໍຄືທາງນ້ອງສາວເພິ່ນກໍບໍ່ສະບາຍ ເພິ່ນກໍ ຄວາມຈິງເພິ່ນກໍຢາກເຂົ້າໂຮງໝໍ ຫຼືວ່າເຂົ້າໂຮງພະຍາບານ ແຕ່ວ່າບໍ່ມີເງິນເນາະນ້ອງ. ອັນນີ້ແມ່ນນ້ອງສາວຂອງບ່າວແຈັກ. ແມ່ນ. ບ່າວແຈັກທີ່ເຄີຍໄປນຳພວກເຮົາ ໄປເຂົ້າປ່າ ອອກໄປຫາກິນໃນປ່າເລິກ. ແມ່ນ. ບ່າວແຈັກກໍເປັນນາຍພານໃຫຍ່ຄືກັນເດ້. ແມ່ນ. ມານນ້ອງສາວອອກຫາກິນ ແຕ່ວ່ານ້ອງສາວມາເອົາຜົວຢູ່ນີ້. ຕອນນີ້ອັນນ້ອງສອງຄົນກິນເຂົ້າແລ້ວບໍ່? ຍັງບໍ່ທັນກິນ. ຍັງບໍ່ທັນກິນ. ບໍ່ມີຂອງກິນຂອງຢາກ. ເຫັນຢູ່ກຳລັງຕົ້ມ ກຳລັງຕົ້ມໜໍ່ໄມ້ໜໍ່ໝອກນີ້ແຫຼະ. ອໍ ຕົ້ມໜໍ່ໄມ້. ເອີ ບໍ່ມີແນວຊິໃສ່ ຮອດເກືອແປ້ງນົວຊິໃສ່ກໍຍັງບໍ່ມີ ຊິໄປດາວເອົາ. ອໍ ເກືອແປ້ງນົວໄປດາວ. ດາວຫັ້ນແຫຼະ ໄປດາວ ບໍ່ມີເງິນ ເຮັດແນວໃດ? ບັດເລື່ອງເຂົ້າປາອາຫານນີ້ ແຕ່ລະມື້ກິນຈັ່ງໃດ? ກິນອັນນັ້ນຫັ້ນແຫຼະ ກິນແຕ່ແຈ່ວແຕ່ຈຸ ກິນແຕ່ ເກືອ ກິນແຕ່ເກືອແປ້ງນົວ. ເອີ ກິນແຕ່ເກືອແປ້ງນົວນີ້ແຫຼະ ກິນແຕ່ແຈ່ວແຕ່ຈຸນີ້ແຫຼະ. ຕາຍຕົ້ນ ແນວເຮົາ ນ້ອງສາວເດ້ ຕົ້ນໂຕ ສັດສາວາສິ່ງກໍບໍ່ມີແລ້ວແນ່ແຖວນີ້ນີ້. ແມ່ນ ເຮົາຢູ່ແຖວໃນເມືອງນີ້ຫາຍາກ ຫາຍາກ ຫາຍາກ ນອກຈາກເຮົາ ຫາກິນກໍຍາກ ເຮົາເອົາໄກສອນໃຫ້ ຈຶ່ງວ່າເຮົາໄດ້ກິນແນວແຊບເນາະ. ຄັນບໍ່ມີແລ້ວເງິນນະ ມັນບໍ່ໄດ້ກິນອີ່ສັງດອກ. ແມ່ນ ໃຕ້ຕົ້ນນ້ອງສາວນີ້ເຂົ້າໂຮງໝໍ ບໍ່ມີເງິນເນາະ. ບໍ່ມີເງິນ ເຂົ້າໂຮງໝໍກໍບໍ່ມີເງິນແນ່. ເບິ່ງບ່ອນນອນບ່ອນຢູ່ນີ້ກະຂາດເຂີນຫຼາຍຢ່າງ ຜ້າຫົ່ມຜ້າປົກ. ແຕ່ເຮົາຢາກຖາມນ້ອງສອງຄົນນີ້ ເຮົາຢາກຖາມນ້ອງສອງຄົນນີ້ ບໍ່ໄດ້ຕິດໜີ້ເຂົາບໍ່? ໂອ້ ຕິດໜີ້ຕັ້ງ 20 ປາຍກວ່າລ້ານແລ້ວຊຸມື້. ແຕ່ເງິນ ເປີເຊັນອີກ ຢືມກໍເງິນເປີເຊັນອີກ 20 ປາຍກວ່າລ້ານພຸ້ນແຫຼະຕິດໜີ້. ບໍ່ ເງິນທີ່ນີ້ກໍບໍ່ໄດ້ກິນເຂົ້າ ໄປໃຊ້ອີ່ຫຍັງ ຊື້ເຂົ້າ ຫຼືວ່າຊື້ຫຍັງ? ແບບນີ້ຊື້ເຂົ້າ ຊື້ແປ້ງນົວນີ້ແຫຼະ. ໄປດາວເອົານຳເຂົາ ເຖິງເຈັບເຖິງເປັນນັ້ນແຫຼະ. ຫາກດຽວນີ້ໝົດເລີຍ ບໍ່ໄດ້ເຂົ້າໂຮງໝໍໂຮງຢາ ຍາກ ບໍ່ໄຫວ ນ້ອງເພິ່ນນັ່ງບໍ່ໄຫວກໍເລີຍຂໍນອນ. ເຈັບ ເຈັບແຮງ ສົງໄສ ເຈັບກະເພາະ ເຈັບ ມື້ນັ້ນເຮົາກໍບໍ່ຈັກເຈັບຫົວ ຈັກວຽນຫົວ. ເຮົາຊິໄປໂຮງໝໍ ໄປຢືມເງິນເຂົາກໍບໍ່ໄດ້ ເຂົາບໍ່ໃຫ້. ຕອນນ້ອງເດ້ ໃຫ້ເພິ່ນບໍ່ສະບາຍ ລາວນັ່ງກໍບໍ່ໄດ້. ລາວບໍ່ມີ ບໍ່ມີອີ່ຫຼີ. ພວກເຮົາກໍທຸກຄືກັນ ແຕ່ວ່າພັດມາເບິ່ງເຮືອນຂອງອ້າຍນີ້ກໍເຫັນອົກເຫັນໃຈຄືກັນ. ແບບວ່າເຮົານີ້ເຄີຍຜ່ານຄວາມຍາກລຳບາກ ແຕ່ວ່າເຮົາໄດ້ເຫັນຄົນທີ່ລຳບາກກວ່າເຮົາ ເຮົາກໍຄິດວ່າອີ່ຕົນ. ແມ່ນ ແມ່ນ ເພາະວ່າເຮົາກໍເຄີຍຜ່ານທີ່ມັນລຳບາກ. ແມ່ນ ເຫັນຄົນທີ່ລຳບາກ ຄິດວ່າມີຫຍັງກໍເຮົາຢາກຕອບສະໜອງເລັກນ້ອຍຫັ້ນແຫຼະ ບໍ່ແມ່ນຊິຫຼາຍຫັ້ນນະ. ສ່ຳໃດເຮົາມີ ຖືວ່ານ້ຳໃຈຂອງເຮົາ. ແມ່ນ ຄືພວກເຮົາສອງຄົນອັນນີ້ກໍລົງມາເຊກອງນີ້ ກໍມາປິ່ນປົວຮ່າງກາຍນີ້ແຫຼະ. ແມ່ນ ຮ່າງກາຍກໍບໍ່ສະບາຍ ຮ່າງກາຍບໍ່ ແມ່ນ ແຂງແຮງ ເຈັບຄືກັນ. ເຮົານີ້ກໍລົງປິ່ນປົວຢູ່ເຊກອງ 10 ປາຍກວ່າມື້ແລ້ວ ເຈັບອອດໆແອດໆ. ແຕ່ວ່າອີກຢ່າງຢາກໄປເບິ່ງວິຖີຊີວິດຂອງນ້ອງສອງຄົນເນາະ. ເບິ່ງແບບວ່າ ເພາະວ່າຄົນບ້ານດຽວກັນແຕ່ກ່ອນເນາະ ກໍເລີຍພາໃຫ້ພີ່ໆທຸກຄົນມາເບິ່ງວິຖີຊີວິດຂອງນ້ອງສອງຄົນເນາະ. ແລະນ້ອງຄົນນີ້ເພິ່ນບໍ່ສະບາຍ ລາວນັ່ງບໍ່ໄດ້. ຄວາມຈິງເຮົາກໍຢາກຊ່ອຍ ແຕ່ເຮົາກໍບໍ່ມີເນາະ ບ່າວຍາວ. ແມ່ນໆ ແຕ່ວ່າເຮົາມີ ເຮົາກໍຢາກຊ່ອຍເຫຼືອຢູ່. ແມ່ນ ເຮົາກໍບໍ່ມີ ເຮົາກໍບໍ່ໄຫວສັ່ງ ເຮົາມັນບໍ່ມີຄືກັນ. ແລະເຮົາຊິມີນ້ຳຈິດນ້ຳໃຈເລັກນ້ອຍມາປະກອບສ່ວນໃຫ້ຄອບຄົວຂອງອ້າຍ ຫຼືວ່ານ້ອງ. ເອົານີ້ ເດ້ ເຮົາຊື້ສອງຖົງ ອັນນີ້ຂອງບໍ່ເປືອກເນາະ ສ່ວນອັນນີ້ຂອງຂ້ອຍ ເອົາມາປະກອບໃຫ້ຄອບຄົວຂອງເພິ່ນ. ເອົາ ຂອບຄຸນ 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 ມາຊ່ວຍແມ່ຊ່າງ. ເຮົາກໍບໍ່ມີຫຍັງຫຼາຍ ຂອບໃຈ ຂອບໃຈແລ້ວ ແຕ່ຊ່າງກໍຂອບຄຸນແລ້ວສ່ຳນີ້ ນ້ຳໃຈສ່ຳນີ້ ເຮົາມີ ຂອບອົກຂອບໃຈ. ຢູ່ບ້ານເຮົາກໍຫຼາຍຄອບຄົວຄືກັນທີ່ທຸກຍາກ ແຕ່ວ່າເຮົາມາເບິ່ງຢູ່ນີ້ນີ້ກໍທຸກກວ່າຢູ່ບ້ານເຮົາອີກ. ກໍເລີຍມີນ້ຳໃຈສ່ຳນີ້ມາປະກອບສ່ວນ ມາເບິ່ງວິຖີຊີວິດຢູ່ນີ້ ປ່ຽນບັນຍາກາດ. ດຽວເຮົາຈະຖາມມັນນ້ອງສອງຄົນ ເງິນທີ່ນ້ອງຕິດໜີ້ອັນ 20 ກວ່າລ້ານ ຊິເຮັດຈັ່ງໃດ ຈັ່ງໄດ້ສົ່ງຄືນໃຫ້ເຂົາ? ຈັກແຫຼະ ມີແຕ່ຮັບຈ້າງຮັບບາຍແຫຼະ ຈຶ່ງໄດ້ສົ່ງ ຄັນບໍ່ໄດ້ຮັບຈ້າງຮັບບາຍກໍບໍ່ໄດ້ສົ່ງ. ມີແຕ່ເຂົ້າຄຸກຫັ້ນແຫຼະ. ແມ່ນ ຄັນບໍ່ໄດ້ສົ່ງກໍເຂົ້າຄຸກຫັ້ນແຫຼະ. ແມ່ນ ລູກດຽວ. ແມ່ນ ເຮັດແນວໃດ ແນວເຮົາບໍ່ມີເງິນ. ນ້ອງສາວນີ້ລາວກໍບໍ່ສະບາຍ ຈັກແນວໃດເພິ່ນຊິສົ່ງຄືນຄ່າໜີ້ຄ່າສິນ. ຄັນບໍ່ໄດ້ຮັບຈ້າງຮັບບາຍກໍມີແຕ່ຍອມເຂົ້າຄຸກເລີຍ. ແມ່ນ ເຮັດແນວໃດ. ຕາຍຕົ້ນອີ່ຫຼີຄົນ. ຕາຍຕົ້ນເນາະ. ຄັນພໍ່ແມ່ນີ້ເຂົ້າຄຸກນີ້ນ້ອງ ອັນລູກສອງຄົນປະຢູ່ໃສ? ສອງຄົນ ສາມຄົນ. ຢູ່ນຳໃຜກໍຢູ່. ຕິດຕາຍອີກແລ້ວ. ຍັງມີຊິຢູ່ດົນເດັກ. ເອົາ ຈັ່ງໃດກໍສູ້ໆ ສູ້ໄປນຳກັນ ນ້ອງສອງຄົນເດີ. ພວກເຮົາກໍຍາກລຳບາກຄືກັນ. ຂໍໃຫ້ຢູ່ດີມີແຮງເນາະ ຂໍໃຫ້ຫາເງິນໃຫ້ໄດ້. ມີຫຍັງກໍແບ່ງກັນກິນ. ເຮົາກໍມີນ້ຳໃຈສ່ຳນີ້. ໂອ້ ເຈັບໜັກແຫຼະ. ຈັ່ງໃດກໍຖ້າວ່າມີເງິນມີຫຍັງກໍພາໄປກວດຢູ່ໂຮງໝໍ ພາເມຍລາວໄປໂຮງໝໍແດ່. ຖ້າວ່າໜັກແຮງນີ້ ຢູ່ ບໍ່ມີເງິນ ເຮືອນກໍບໍ່ໄດ້ເດ້ ອັນຕະລາຍຄືກັນ. ເອົາ ເຮົາກໍມີແຕ່ສ່ຳນັ້ນແຫຼະ ຊິມາ ຂອບໃຈແຫຼະ ຖາມມາເບິ່ງ ຈັ່ງໃດກໍຂໍໃຫ້ຄອບຄົວຂອງອ້າຍນ້ອງສູ້ໄປນຳກັນ ຢ່າທໍ້ ເຖິງວ່າລຳບາກກໍຕາມ ສູ້ ພໍໄດ້ຢູ່ລອດ ລ້ຽງລູກລ້ຽງຫຼານ. ຂອບໃຈ. ເອົາ ຈັ່ງໃດກໍເຮົາກໍຊິລາເນາະ ກັບເຮືອນ ບໍ່ມີສັງແຫຼະ ເຮົາກໍບໍ່ມີສັງ ຂອບໃຈ. ຈັ່ງໃດກໍສູ້ໆ ຂໍເປັນກຳລັງໃຈໃຫ້ເດີ ເອົາ ເປັນກຳລັງໃຈໃຫ້. ເຮົາກໍຊິບໍ່ມີເນາະ ຖ້າວ່າມີພີ່ໆເພິ່ນເຫັນອົກເຫັນໃຈກໍບໍ່ໝາຍວ່ານ້ອງເອີຍ ສອງຄົນ ຈັ່ງໃດກໍສູ້ໆ ຖືວ່າຄາໜີ້ຄາສິນ ຕິດໜີ້ເຂົາຫຼາຍກໍຂໍໃຫ້ສຸຂະພາບເຂັ້ມແຂງນີ້ແຫຼະ ຄືນ້ອງນີ້ຄືກັນ ເຈັບເປັນ ຄືແນວນັ້ນເດີ. ຂອບໃຈ ຂອບອົກຂອບໃຈ ຂອບອົກຂອບໃຈ. ບໍ່ມີສັງ ເຮົາກໍບໍ່ມີສັງ ສຸຂະພາບຄືເກົ່ານີ້ນະ.